ສະບາຍດີ, ຂ້າພະເຈົ້າມີນາມວ່າຍອດ ແຫ່ງເມືອງພູວົງ. ມື້ນີ້ຂ້າພະເຈົ້າມີເລື່ອງຈະມາເລົ່າສູ່ທ່ານຟັງ. ນັ້ນເປັນເລື່ອງທີ່ເກີດຂຶ້ນສະໄໝພຸດທະການ, ສະໄໝພະພຸດທະເຈົ້າອົງປັດຈຸບັນຂອງເຮົານັ້ນ. ນັ້ນກໍຄືເລື່ອງຂອງນາງສຸນທຣີ ຫຼື ແຜນນາຣີພິຄາດ. ການໃຊ້ສະຕີວາງແຜນໃສ່ຮ້າຍປ້າຍສີພະພຸດທະເຈົ້ານັ້ນ ບໍ່ໄດ້ມີແຕ່ນາງຈິນຈະມານາວິກາພຽງເທົ່ານັ້ນ, ຍັງມີອີກຫຼາຍຄົນ ແລະ ເກີດຂຶ້ນມາຫຼາຍເທື່ອ. ແຕ່ມີເທື່ອໜຶ່ງທີ່ຕໍ່ຈາກນາງຈິນຈະມານາວິກາ ແມ່ນແຜນນາຣີພິຄາດ ຄືການເອົາຜູ້ຍິງມາອອຍໃຫ້ພາສີ ເຊິ່ງມີມາຕັ້ງແຕ່ຄັ້ງພຸດທະການແລ້ວ. ເລື່ອງນີ້ຄືນາງສຸນທຣີ ເຊິ່ງເປັນພະລິພາຊິກາ ນັກບວດຍິງຕ່າງສາສະໜາ ຮັບອາສາອາຈານເພື່ອທຳລາຍຄວາມນັບຖືສັດທາຂອງປະຊາຊົນ ທີ່ມີຕໍ່ພະສຳມາສຳພຸດທະເຈົ້າ, ໂດຍຖືກພວກເດຍລະຖີຕົວະມາ ໂດຍບອກກັບນາງສຸນທຣີວ່າ ນ້ອງຍິງ, ພະສະມະນະໂຄດົມນັ້ນ ມາເຮັດໃຫ້ລາບສັກກາລະຂອງພວກເຮົາເສື່ອມຖອຍລົງ. ຖ້າຫາກວ່າເຈົ້າຢາກໃຫ້ພວກເຮົາມີຄວາມສຸກ, ຈົ່ງຫາໂທດໃຫ້ແກ່ພະສະມະນະໂຄດົມດ້ວຍເຖີດ. ດ້ວຍຄວາມຫຼົງຜິດ, ນາງຈຶ່ງຕອບຕົກລົງທັນທີ. ທຸກແລງນາງຈະແຕ່ງຕົວຮຽບຮ້ອຍ, ຖືດອກໄມ້ຂອງຫອມ, ຍ່າງໄປສູ່ວັດພະເຊຕະວັນມະຫາວິຫານ. ເມື່ອເດີນສວນທາງກັບສາທຸຊົນທີ່ຟັງພະທຳມະເທດສະໜາຈົບຮຽບຮ້ອຍແລ້ວ, ເມື່ອຍ່າງສວນທາງກັນ, ຄົນກໍສົງໄສຈຶ່ງຖາມນາງວ່າ ນີ້ ເຈົ້າຈະໄປໃສ? ນາງຕອບວ່າ ຂ້ອຍຈະໄປເຂົ້າເຝົ້າພະພຸດທະເຈົ້າ. ແຕ່ພໍລັບສາຍຕາຂອງຜູ້ຄົນ, ນາງກໍໜີຫຼົບໄປພັກຄ້າງທີ່ອາຮາມຂອງພວກເດຍລະຖີ. ໃນຕອນເຊົ້າ ເມື່ອປະຊາຊົນອອກຈາກພະນະຄອນໄປເຂົ້າເຝົ້າພະພຸດທະເຈົ້າ, ນາງກໍເຮັດຄືກັນກັບວ່າພວມອອກມາຈາກວັດພະເຊຕະວັນ ແລ້ວກໍຍ່າງສວນກັບສາທຸຊົນເຫຼົ່ານັ້ນ. ພວກເຂົາຖາມວ່າ ແມ່ນາງ, ມື້ຄືນນີ້ເຈົ້າໄປນອນຢູ່ໃສມາ? ນາງກໍຕອບວ່າ ມື້ຄືນນີ້ຂ້ອຍໄປພັກຢູ່ວັດພະເຊຕະວັນນີ້ແຫຼະ. ເຮັດແບບນີ້ຢູ່ເປັນເດືອນໆ, ເມື່ອຖືກຖາມອີກຈຶ່ງບອກວ່າ ຂ້ອຍພັກຢູ່ໃນພະຄັນທະກຸດີດຽວກັນກັບພະສະມະນະໂຄດົມ. ພຸດທະບໍລິສັດທີ່ເປັນປຸຖຸຊົນຢູ່ກໍເກີດຄວາມສົງໄສ ເຫັນວ່າສຸນທຣີຍ່າງເຂົ້າອອກຍາມຄ່ຳຄືນຢູ່ທຸກມື້ທຸກວັນ ຈົນມີຄົນຈື່ໜ້າໄດ້ແລ້ວ. ບາງຄົນກໍເຊື່ອ ແລ້ວກໍມີສຽງວິພາກວິຈານກັນຫຼາຍຂຶ້ນທຸກມື້. ພວກເດຍລະຖີເຫັນວ່າພະສະມະນະໂຄດົມ ແລະ ສາວົກໄດ້ຖືກວິພາກວິຈານກັນໄປທົ່ວທັງພະນະຄອນແລ້ວ ກໍຈຶ່ງພາກັນດີໃຈຫຼາຍຂະໜາດ, ຄອຍຊັກຈູງໃຫ້ມະຫາຊົນເກີດຄວາມເຂົ້າໃຈຜິດຫຼາຍຂຶ້ນ. ສຳລັບຜູ້ທີ່ມີຈິດໃຈໝັ້ນຄົງ, ໄດ້ຮັບລົດແຫ່ງອະມະຕະທຳທີ່ພະບໍລົມສາສະດາໄດ້ສະແດງແລ້ວ, ກໍຢູ່ເສີຍໆດ້ວຍຄວາມສະຫງົບ, ບໍ່ໄດ້ຫວັ່ນໄຫວໄປກັບຂ່າວທີ່ເກີດຂຶ້ນ. ສ່ວນປຸຖຸຊົນບໍ່ໄດ້ພິຈາລະນາໄຕ່ຕອງໃຫ້ຮອບຄອບ, ຈຶ່ງຫຼົງເຊື່ອຖ້ອຍຄຳຂອງນາງ ແລະ ພວກເດຍລະຖີ, ຕ່າງພາກັນກ່າວຈາບຈ້ວງພະບໍລົມສາສະດາ. ເມື່ອຫົວໜ້າອັນເດຍລະຖີເຫັນວ່າເລື່ອງໄດ້ແຜ່ລາມເປັນທີ່ສົນໃຈຂອງມະຫາຊົນເປັນອັນຫຼາຍແລ້ວ, ຈຶ່ງໄດ້ວ່າຈ້າງພວກນັກເລງສຸລາໃນທ້ອງຖິ່ນນັ້ນ ໃຫ້ໄປຂ້າປິດປາກນາງສຸນທຣີຖິ້ມເສຍ, ໂດຍທີ່ພວກເດຍລະຖີເປັນຜູ້ຊັກຊວນ. ຈາກນັ້ນໃຫ້ນຳສົບໄປໝົກໄວ້ໃນພົງຫຍ້າໃກ້ກັບພະຄັນທະກຸດີຂອງພະພຸດທະອົງ ເພື່ອປ້າຍຄວາມຜິດໃຫ້ແກ່ພະພຸດທະອົງ. ຄັ້ນເວລາລ່ວງໄປສອງສາມມື້, ພວກເດຍລະຖີກໍເຮັດທ່າເປັນວ່ານາງສຸນທຣີຫາຍໂຕໄປ, ໄດ້ໃຫ້ພວກສານຸສິດຕ່າງພາກັນຕາມຫາກໍບໍ່ເຈີ. ຈຶ່ງໄດ້ນຳເລື່ອງທີ່ນາງສຸນທຣີຫາຍຕົວໄປ ໄປກາບທູນພະລາຊາ. ພະລາຊາຕັດຖາມວ່າ ພວກທ່ານຄິດວ່ານາງສຸນທຣີຈະຢູ່ທີ່ໃດ? ເດຍລະຖີຈຶ່ງກາບທູນວ່າ ກ່ອນທີ່ນາງຈະຫາຍໄປນັ້ນ, ນາງໄດ້ໄປທີ່ວັດພະເຊຕະວັນທຸກມື້ຂ້ານ້ອຍ. ພະລາຊາຈຶ່ງໃຫ້ໄປຄົ້ນເບິ່ງຢູ່ທີ່ວັດພະເຊຕະວັນ. ເດຍລະຖີເຮັດທ່າເປັນທ່ຽວຄົ້ນຫານາງສຸນທຣີພາຍໃນວັດພະເຊຕະວັນນັ້ນເອງ, ຈົນກະທັ່ງຊາວບ້ານໄດ້ກິ່ນເໝັນ ຈຶ່ງໄປພົບສົບນາງສຸນທຣີທີ່ໃກ້ກັບພະຄັນທະກຸດີຂອງພະບໍລົມສາສະດາ. ເມື່ອພະລາຊາ ຍັງຫາສາເຫດການຕາຍບໍ່ໄດ້. ເດຍລະຖີຈຶ່ງສ້າງຂ່າວລືວ່າ ພະສາວົກຂອງພະສະມະນະໂຄດົມຂ້ານາງສຸນທະລີ ເພື່ອປົກປິດກຳຊົ່ວທີ່ພະບໍລົມສາສະດາກະທຳໄວ້, ແລ້ວທ່ຽວດ່າພະພິກຂຸໃນ ແລະ ນອກພະນະຄອນ. ກາຍເປັນເລື່ອງທີ່ເລົ່າຂານກັນໄປທົ່ວທັງພະນະຄອນສາວັດຖີ ເພາະພະຍານຫຼັກຖານທີ່ອອກມາເຮັດໃຫ້ເຊື່ອແບບນັ້ນ, ເຮັດໃຫ້ຊາວບ້ານຊາວເມືອງຕ່າງກໍພາກັນສົງໄສຫຼາຍ. ຈາກນັ້ນພວກພະພິກຂຸໄດ້ກາບທູນເລື່ອງລາວທີ່ຖືກວິພາກວິຈານໃຫ້ແກ່ພະສຳມາສຳພຸດທະເຈົ້າຊົງຮູ້. ພະພຸດທະອົງເມື່ອຊົງຮູ້ສາເຫດທັງໝົດແລ້ວວ່າຖືກໃສ່ຮ້າຍ ຈຶ່ງຊົງປະຊຸມສົງ ແລ້ວຊົງສັ່ງສອນບໍ່ໃຫ້ຫວັ່ນໄຫວໃນຖ້ອຍຄຳເຫຼົ່ານັ້ນ ແລະ ກ່າວທຳມະວ່າ: ດູກ່ອນພິກຂຸທັງຫຼາຍ, ອັນວ່າຄົນແຈ້ງຄວາມເທັດກ່າວຮ້າຍຜູ້ອື່ນ ກັບຄົນທີ່ເຮັດກະທຳຄວາມຜິດແລ້ວປະຕິເສດບໍ່ຍອມຮັບຄວາມຜິດນັ້ນ, ເມື່ອຕາຍໄປແລ້ວຍ່ອມໄປພົບເຈີກັນໃນນະລົກ. ສ່ວນຄົນທີ່ເຮັດຄວາມຜິດກັບຄົນທີ່ເຮັດຄວາມຜິດແລ້ວຍອມສາລະພາບໃຫ້ການອັນເປັນປະໂຫຍດຕໍ່ສານ, ຍ່ອມບໍ່ຕ້ອງຮັບໂທດເປັນທຳມະດາ. ພວກເດຍລະຖີບໍ່ໄດ້ອອກມາແກ້ຂ່າວແຕ່ຢ່າງໃດ ແລະ ໃຊ້ອຸບາຍເກົ່າ ຄືໃຫ້ຄວາມຈິງເປັນຜູ້ເປີດເຜີຍຕົວມັນເອງ, ແບບດຽວກັນກັບທີ່ຜ່ານໆມາ. ຜູ້ມັກເວົ້າຄຳບໍ່ຈິງ ຍ່ອມເຂົ້າເຖິງນະລົກ, ຫຼືແຕ່ເວົ້າເຮັດແລ້ວ ແຕ່ກ່າວວ່າຂ້າພະເຈົ້າບໍ່ໄດ້ເຮັດ. ຊົນຜູ້ນັ້ນຫາກເປັນມະນຸດ ກໍມີກຳເລວຊາມ, ລະໂລກນີ້ໄປແລ້ວຍ່ອມເປັນຜູ້ມີນະລົກເປັນທີ່ໄປ. ເມື່ອຂ່າວນີ້ແຜ່ອອກໄປ ສ້າງຄວາມເສຍຫາຍຫຼາຍແກ່ພະພຸດທະສາສະໜາ ແລະ ພະພຸດທະເຈົ້າເປັນຢ່າງຫຼວງຫຼາຍ ແລະ ທັງບ້ານເມືອງກໍບໍ່ໄດ້ເບິ່ງດູດາຍ. ພະເຈົ້າປະເສນຕິໂກສົນ ພະລາຊາໄດ້ຊົງຮັບສັ່ງໃຫ້ລາຊະບຸດ ຫຼື ທະຫານນັກສືບ ປອມໂຕໄປສືບຄວາມຈິງໃຫ້ປາກົດອອກມາ ແລະ ເປີດເຜີຍເລື່ອງນີ້ໃຫ້ໄດ້. ໃຊ້ເວລາຜ່ານໄປຫຼາຍມື້ຫຼາຍວັນໃນການສືບຫາຂໍ້ມູນ ຈົນຄວາມຈິງປາກົດຂຶ້ນ ແລະ ໄດ້ຫຼັກຖານຈາກພວກນັກເລງດື່ມສຸລາ ທີ່ໄດ້ຮັບສິນບົນໃຫ້ຂ້ານາງສຸນທະລີ ເຊິ່ງກຳລັງຢູ່ໃນອາການມຶນເມົາ ແລະ ລືມເວົ້າໂອ້ອວດທີ່ໄດ້ຂ້ານາງສຸນທະລີ. ລາຊະບຸດໄດ້ຍິນເຂົ້າ ຈຶ່ງນຳເອົາຕົວນັກເລງສຸລານັ້ນໄປໃຫ້ພະລາຊາ. ເມື່ອພະລາຊາຊົງສອບສວນດ້ວຍຄວາມຢ້ານກົວ ສາລະພາບໝົດເປືອກ ຮອດເຖິງຜູ້ທີ່ວ່າຈ້າງ. ເມື່ອພະລາຊາໄດ້ຮູ້ຄວາມເປັນຈິງແລ້ວ ຈຶ່ງຊົງບັງຄັບພວກເດຍລະຖີວ່າ: ພວກທ່ານຈົ່ງທ່ຽວກ່າວແກ້ຂ່າວໄປໃຫ້ທົ່ວພະນະຄອນວ່າ ນາງສຸນທະລີນີ້ຖືກພວກຂ້າພະເຈົ້າຈ້າງໃຫ້ນັກເລງດື່ມສຸລາຂ້າ. ໂທດຂອງພະສະມະນະໂຄດົມ ແລະ ສາວົກບໍ່ມີ, ເປັນໂທດຂອງຂ້າພະເຈົ້າເທົ່ານັ້ນເທີນ. ເມື່ອມະຫາຊົນຮູ້ວ່າພະບໍລົມສາສະດາບໍລິສຸດ, ແຕ່ກໍຖືກຜູ້ບໍ່ຫວັງດີໃສ່ຮ້າຍ ເພື່ອໃຫ້ພະພຸດທະສາສະໜານັ້ນໝົ່ນໝອງ, ແຮ່ງເຮັດໃຫ້ສັດທາເຫຼື້ອມໃສໃນພະພຸດທະອົງຫຼາຍຂຶ້ນ. ສ່ວນພວກເດຍລະຖີກໍຖືກລົງອາຍາປະຫານຊີວິດຕາມໂທດທີ່ໄດ້ກະທຳລົງໄປ. ເລື່ອງນີ້ເຖິງວ່ານາງສຸນທະລີ ບໍລິພາສິກາຂອງເຫຼົ່າເດຍລະຖີນັ້ນ ບໍ່ໄດ້ຕ້ອງໂທດໃຫ້ທໍລະນີສູບ, ແຕ່ກໍຖືກພວກເດຍລະຖີດ້ວຍກັນເອງຂ້າຕາຍ, ຮັບກຳຊົ່ວທີ່ໄດ້ກະທຳໄວ້ກັບພະບໍລົມໂຄດົມພຸດທະເຈົ້າ. ເຖິງຕາຍໄປແລ້ວ ຍ່ອມໄຫຼລົງສູ່ອະບາຍຍະພູມນະລົກອະເວຈີ ໃຫ້ໄດ້ຮັບທຸກທໍລະມານຢ່າງເວທະນາ.